ຄືຄວາມສວຍງາມຂອງປະເທດໄທນະຄັບພີ່ນ້ອງຄັບ. ນີ້ ອັນນີ້ຂະໜາດເວລາປະມານ 5 ທຸ່ມກວ່າໆ ເລີຍນະຄັບ ແຕ່ວ່າຄືຄ້າຍຄືກາງເວັນນີ້ນະ. ນີ້ຄືປະເທດໄທ ທຸກຈຸດ ທຸກໝ່ອງ ທຸກບ່ອນ ມີແຕ່ຄວາມປອດໄພເນາະ. ນອກຈາກໄຟແລ້ວ ຍັງມີກ້ອງເນາະ. ຕົງນີ້ເພິ່ນຊິຕິດໄວ້ໃນກ້ອງ ຮູ້ສຶກວ່າຢູ່ຕົງນັ້ນແຫຼະ ມີກ້ອງ ມຸມນັ້ນຊິມີກ້ອງ ມັນຊິມີກ້ອງວົງຈອນປິດທຸກຈຸດນະ. ຕົງນີ້ກໍຊິມີຄືກັນ ໜ້າຊິເປັນເສົາຕົວພຸ້ນ. ສະຫວັດດີຄັບທຸກຄົນນະ ມື້ນີ້ ໂອ້ໂຫ ບ່າວຕາວັນມີໂອກາດໄດ້ມາຄອງຫ້ານະຄັບ ຄອງຫ້າປະທຸມທານີເນາະພີ່ນ້ອງເນາະ ລຳລູກການະຄັບພີ່ນ້ອງຄັບ. ນູ່ນນີ້ ມາຕອນນີ້ກໍຖືວ່າເວລາປະມານເກືອບໆ 5 ທຸ່ມນະຄັບພີ່ນ້ອງຄັບ. ມີໂອກາດໄດ້ຂີ່ລົດຜ່ານມາທາງນີ້ເນາະ ກໍເລີຍພາບ່າວແຈັບນະຄັບ ມາຖ່າຍຄລິບນະຄັບພີ່ນ້ອງຄັບ. ນີ້ຈະໃຫ້ເບິ່ງບັນຍາກາດ ແລ້ວກໍຊິໃຫ້ເບິ່ງ ນີ້ຄືປະເທດໄທນະຄັບພີ່ນ້ອງຄັບ. ນີ້ ນີ້ນະຄັບ ອັນນີ້ຄືບ່າວແຈັບນະຄັບ ມາຫາບ່າວແຈັບ. ບ່າວແຈັບ ສະບາຍດີ. ໂອ້ ວ່າສະບາຍດີນະຄັບ ບ່າວແຈັບເພິ່ນກຳລັງຕັດຕໍ່ຄລິບຢູ່ນະຄັບພີ່ນ້ອງຄັບ. ອັນນີ້ກໍຄືຄວາມສວຍງາມຂອງປະເທດໄທນະຄັບພີ່ນ້ອງຄັບ. ນີ້ ອັນນີ້ຂະໜາດເວລາປະມານ 5 ທຸ່ມກວ່າໆ ເລີຍນະຄັບ ແຕ່ວ່າຄືຄ້າຍຄືກາງເວັນນີ້ນະ. ນີ້ ໄຟແສງສີເພິ່ນນີ້ ໂອ້ຍ ຮຸ່ງເຮືອງເຫຼືອງເຫຼືອມນະຄັບພີ່ນ້ອງຄັບ. ນີ້ຄືປະເທດໄທນະຄັບນະ ແຕ່ແມ່ນຈະເລີນຄັບ ບ້ານເມືອງເພິ່ນນະ. ນີ້ ດຽວຊິໃຫ້ທຸກຄົນເບິ່ງນະ ວ່າອັນນີ້ຄືນີ້ ອັນນີ້ຄືລາຍອີ່ຫຍັງເນາະ. ບ່າວຕາວັນກໍບໍ່ຮູ້ວ່າເພິ່ນເຮັດ ເພິ່ນແບບວ່າຄັບ ແນວຄິດຄົນໄທນີ້ກໍຖືວ່າສຸດຍອດນະ ບໍ່ທຳມະດານະພີ່ນ້ອງຄັບ. ນີ້ ໂອ້ ຜູ້ ງາມໆ ນະພີ່ນ້ອງຄັບ. ນີ້ ນີ້ ຕໍ່ ນີ້ ເປັນເສົາ ເປັນເສົານະ ແຕ່ແມ່ນເພິ່ນລວຍຄັກເນາະ ປະເທດໄທນີ້ຄັບ. ນີ້ ໄຟນີ້ກໍເປີດໄວ້ເບິດຄືນເລີຍນີ້ ໄຟນີ້ ບໍ່ຮູ້ວ່າກີ່ດວງເນາະ. ນີ້ ນີ້ ໂອ້ ນີ້ ອັນນີ້ຂະໜາດຈະເປັນແບບວ່າ ໜ້າຈະເປັນສະພານ ສະພານຂ້າມນ້ຳ ຂ້າມຄອງນະພີ່ນ້ອງຄັບ. ນີ້ ນີ້ ອັນນີ້ກໍຈະເປັນນ້ຳນີ້ຄັບ. ນີ້ ນີ້ ຜູ້ ເພິ່ນເປີດໄຟເລີຍນະຄັບພີ່ນ້ອງຄັບ ເປີດໄຟຕະຫຼອດເລີຍນະຄັບ. ຖະໜົນນີ້ກໍຄືຄວາມປອດໄພ ແລະກໍຄວາມຈະເລີນຂອງປະເທດໄທເນາະພີ່ນ້ອງເນາະ. ນີ້ ດຽວຕາວັນຊິໃຫ້ເບິ່ງເດີຄັບ. ນີ້ ນີ້ ໂຫ ບາງຄົນທີ່ມີການອອກມາເວົ້ານະຄັບ ມາເວົ້າວ່າຂະເໝນເນາະຄັບ ທີ່ອອກມາເວົ້າວ່າກ່ຽວກັບປະເທດໄທນະຄັບ. ນີ້ຄືປະເທດໄທ ຄວາມຈະເລີນ ແລະກໍຄວາມສວຍງາມເນາະພີ່ນ້ອງເນາະ. ນີ້ ບ່າວຕາວັນຢາກໃຫ້ເບິ່ງ ຢາກໃຫ້ຊົມນະຄັບ ເພາະວ່າບ່າວຕາວັນເອງມີໂອກາດໄດ້ຢູ່ທີ່ບ້ານ ກໍບໍ່ຄ່ອຍໄດ້ເຫັນທີ່ວ່າບັນຍາກາດເປັນແບບນີ້ນະພີ່ນ້ອງຄັບ. ເຮົາມາເຫັນແບບນີ້ ເຮົາກໍມີຄວາມຮູ້ສຶກວ່າຢາກຖ່າຍເກັບໄວ້ເປັນຄວາມຊົງຈຳດີໆ ນະຄັບພີ່ນ້ອງຄັບ. ນີ້ ນີ້ຄວາມສະອາດ ບ່າວຕາວັນຊິໃຫ້ເບິ່ງນະ ຖະໜົນຄອນກຣີດ. ໂອ້ຍ ໂອ້ ຖະໜົນເດີພີ່ນ້ອງຄັບ. ໜຶ່ງເລີຍກໍຄືຄວາມສະອາດ ສະອາດ ສະອາດນະພີ່ນ້ອງຄັບ. ນີ້ນະ ໂອ້ໂຫ ເພິ່ນມີການທຳຄວາມສະອາດປະຈຳເລີຍນະຄັບພີ່ນ້ອງຄັບ. ນີ້ ຂະໜາດອັນນີ້ເປັນພື້ນທີ່ທີ່ແບບວ່າຢູ່ໃນແບບຊານເມືອງນະຄັບພີ່ນ້ອງຄັບ ບໍ່ໄດ້ເປັນແບບວ່າໃນຕົວເມືອງຂອງ ຫຼືວ່າໃນໃຈກາງຂອງເມືອງຂອງປະເທດໄທເນາະພີ່ນ້ອງຄັບ. ແຕ່ວ່າອັນນີ້ກໍຄືແບບວ່າຢູ່ໃນຊານເມືອງ ພາສາບ້ານນອກເຮົາກໍຄືວ່າແຖວໆ ໂຊນບ້ານນອກນະຄັບພີ່ນ້ອງຄັບ. ແຕ່ວ່າຄັບ ແຕ່ວ່າບໍ່ແມ່ນບ້ານນອກນະພີ່ນ້ອງຄັບ ແຕ່ວ່າປຽບສະເໝືອນແບບໃນເມືອງຂອງທີ່ແບບເມືອງອື່ນໆ ເລີຍນະຄັບພີ່ນ້ອງຄັບ. ນີ້ ອັນນີ້ຄື ນີ້ ນີ້ ງາມອີ່ຫຼີເນາະພີ່ນ້ອງຄັບ. ນີ້ ດຽວບ່າວຕາວັນຊິຖາມເນາະຄັບວ່າ ຖາມບ່າວແຈັບເນາະວ່າແທ້ ບ່ອນນີ້ນະຄັບ ກໍຄືຢູ່ວ່າຢູ່ບ່ອນໃດນະຄັບ ເປັນສະພານຂ້າມບ່ອນໃດແດ່ ເພາະວ່າຕາວັນເອງກໍບໍ່ຄ່ອຍຮູ້ຂໍ້ມູນແບບຊັດເຈນເນາະ ເພາະວ່າແຖວນີ້ກໍເປັນແຖວຖິ່ນຂອງບ່າວແຈັບນະຄັບ ກໍຄືຊ່ອງຂອງບ່າວແຈັບນະຄັບ ກໍຄືສະຕໍຣີຂອງ ສະຕໍຣີຊີວິດບ່າວແຈັບເນາະພີ່ນ້ອງເນາະ. ນີ້ ພີ່ນ້ອງຄັບ ນີ້ ໂອ້ ນີ້ ໂອ້ ນີ້ນະຄັບ ໄຟ ນີ້ນະຄັບ ໄຟເພິ່ນເດີ ຊິໃຫ້ເບິ່ງນະຄັບພີ່ນ້ອງຄັບ ໄຟນີ້ ນີ້ທຸກຄົນນີ້. ດຽວກໍຊິມາຖາມບ່າວແຈັບເນາະ ນີ້ນະຄັບ ບ່າວແຈັບສະບາຍດີ. ສະບາຍດີ. ນີ້ນະຄັບ ບ່າວແຈັບນະ ອັນນີ້ບ່າວແຈັບຢາກຖາມວ່າ ໄຟນີ້ເພິ່ນເປີດໄວ້ຕະຫຼອດເລີຍບໍ່? ຄືກາງວັນກໍປິດເນາະ. ບໍ່ໄດ້ເປີດຕະຫຼອດ ຕອນກາງຄືນນີ້ຄືເປີດເລີຍ ປະມານສັກ 6 ໂມງ. ສ່ວນມາກໄຟນີ້ຄືປະເທດໄທເພິ່ນຊິເປັນສະວິດເສຍເນາະ. ຄືໂຕນີ້ໜ້າຈະ ໄຟໜ້າຈະເສຍ ເພິ່ນມາປິດໄວ້. ກໍຄືວ່າປົກກະຕິທຸກດວງກໍຄືໂຕນີ້ ອັນນີ້ໜ້າຈະເປັນອັນນັ້ນນະ. ແຕ່ວ່າອັນນີ້ກໍຖືວ່າສະຫວ່າງ ແລະ ແຈ້ງເດ້ບ່າວແຈັບນະ. ອັນນີ້ແສງຂາວ ມັນແສງໂຊລາເຊວບໍ່ໂຕນີ້? ມັນເປັນຫຍັງ ເປັນໂຊລາເຊວບໍ່? ເປັນໂຊລາເຊວບໍ່ນີ້ ເຊວໂລຊາ ໂຕນີ້ນີ້. ເອົາ ມັນບໍ່ໄດ້ມາຈາກໄຟຟ້າບໍ່? ບໍ່ ຖ້າເກີດປົກກະຕິນະ ເຮົາບໍ່ຮູ້ວ່າມີແຜງບໍ່ທາງເທິງ ສັງເກດ ບໍ່ຮູ້ກັນ ບໍ່ຈັກ ບໍ່ໄດ້ສັງເກດເນາະ. ບໍ່ ສ່ວນມາກແສງຂາວແບບນີ້ ມັນຈະເປັນແບບແສງໂຊລາເຊວ. ເບິ່ງແຜງກ່ອນ. ສົງໄສຢູ່ບໍ່ຕາວັນ? ເນີ້ຍ ບໍ່ມີສາຍເຂົ້າເລີຍ. ໂຊລາເຊວນີ້ ອັນນີ້ໂຊລາເຊວ ອັນນີ້ເປັນໂຊລາເຊວ ແສງຂາວ ແສງຈະໃສແບບນີ້ແຫຼະ. ຄືໄຟຕົວນີ້ຈະເປັນໄຟ ໄອ້ໂຊລາເຊວກໍເປັນສະວິດແສງແດດຄືກັນເນາະນະ. ເວລາທີ່ຍາມຄ່ຳປຸບ 6 ໂມງກໍຊິແສງເປີດສະຫວ່າງເລີຍນີ້. ຖ້າຍາມກາງເວັນກໍຊິປິດ. ກາງເວັນມັນກໍປິດໄວ້ເນາະ. ກໍຖືວ່າອັນນີ້ເປັນຢູ່ໃນແບບໂຊນຊານເມືອງເນາະ ເຂົ້າໃຈເນາະ. ຊານເມືອງກໍຖືວ່າ ກໍຖືວ່າຍັງ ເຂດນອກແຫຼະ. ເຂດນອກ. ແມ່ນ ເຂດນອກນະ ເພາະວ່າໃນ ຖ້າຊິວ່າປະທຸມທານີເນາະ ປະທຸມທານີນີ້ຊິແມ່ນວ່າເປັນເມືອງ ເມືອງແທ້ກໍຄືລັງສິດເນາະ ທີ່ຈະເລີນແທ້ນະ. ລັງສິດນີ້ຄືຈະເລີນສຸດ. ຕົວເມືອງປະທຸມທານີເອງເລີຍນີ້ ຕົວເມືອງເລີຍ ທີ່ວ່າການທີ່ອຳເພີເລີຍນີ້ ອຳເພີເມືອງນີ້ ບໍ່ສ່ຳລັງສິດເດ້. ລັງສິດນີ້ໜາແໜ້ນກວ່າໃນເລື່ອງຄວາມຈະເລີນນະ ຕຶກລາງຫຍັງກໍແລ້ວແຕ່ເນາະນະ. ແຕ່ວ່າເພາະວ່າລັງສິດນີ້ ເອີ້ນຫຍັງ ນະຄອນລັງສິດ. ແຕ່ວ່າອຳເພີເມືອງ ວ່າເຈົ້າເຄີຍໄປ ເຄີຍໄປ ຈິງໆແລ້ວອຳເພີເມືອງນີ້ ຄົນຊິບໍ່ໄດ້ໜາແໜ້ນສ່ຳນີ້ນະ ຄືແບບວ່າເຂົາເອີ້ນຫຍັງ ໃນຄວາມທຽບຄວາມຈະເລີນ ບໍ່ເຈົ້າຄິດວ່າລັງສິດນີ້ ຈະເລີນກວ່າ ຈະເລີນ ກໍສ່ຳກຸງເທບຫັ້ນແຫຼະ. ສ່ຳກຸງເທບເນາະ. ແມ່ນ ລັງສິດກໍສ່ຳກຸງເທບແຫຼະ. ຕອນນີ້ເວລາຈັກໂມງນີ້ວ່າເຈົ້ານີ້? ຕອນນີ້ກໍ 4 ທຸ່ມ 5 ທຸ່ມແລ້ວ. 5 ທຸ່ມກວ່າໆແລ້ວເນາະ. ແມ່ນ 5 ທຸ່ມກວ່າແລ້ວ. ແມ່ນ. ແຕ່ວ່າ ໂອ້ ຄົງຊິແຈ້ງແບບ ຄືຈິງໆ ລົດກໍແລ່ນໄປແລ່ນມາເນາະ ເຮົາມອງ ຄືວ່າເຮົາບໍ່ຮູ້ສຶກຢ້ານຫຍັງນະ ຄືຍັງກາງຄືນກາງວັນກໍຄ້າຍໆກັນຢູ່. ເພາະວ່າເບິ່ງໄຟຕິ ສະຫວ່າງຂະໜາດນີ້ ເຮົາຊິມີຫຍັງຕ້ອງກັງວົນເນາະນະ ແມ່ນບໍ່ລະ? ນີ້ຄືປະເທດໄທ ນີ້ຄືປະເທດໄທ ທຸກຈຸດ ທຸກໝ່ອງ ທຸກບ່ອນ ມີແຕ່ຄວາມປອດໄພເນາະ. ນອກຈາກໄຟແລ້ວ ຍັງມີກ້ອງເນາະ. ຕົງນີ້ເພິ່ນຊິຕິດໄວ້ໃນກ້ອງ ຮູ້ສຶກວ່າຢູ່ຕົງນັ້ນແຫຼະ ມີກ້ອງ ມຸມນັ້ນຊິມີກ້ອງ ມັນຊິມີກ້ອງວົງຈອນປິດທຸກຈຸດນະ. ຕົງນີ້ກໍຊິມີຄືກັນ ໜ້າຊິເປັນເສົາຕົວພຸ້ນຫັ້ນນະ. ເພາະສະນັ້ນ ປະເທດໄທ ຕົງໃດກໍຕາມ ຈະມີຄວາມປອດໄພ. ແຕ່ບໍ່ແມ່ນວ່າ ເຮີ້ຍ ພໍປະເທດໄທປອດໄພແລ້ວ ເຮົາເປັນຜູ້ຍ່າງຜູ້ຍິງ ຢາກໄປກາງຄ່ຳກາງຄືນ ຜູ້ໜຶ່ງຜູ້ດຽວກໍບໍ່ໄດ້ນະ. ກໍຄື ກໍເອີ້ນຫຍັງ ຕ້ອງມີການ ເອີ້ນຫຍັງ ລະມັດລະວັງຕົວເອງແດ່. ແມ່ນ ລະມັດລະວັງຕົວເອງແດ່. ບໍ່ແມ່ນວ່າຊິ ເຮີ້ຍ ພໍປອດໄພແລ້ວ ຈະຕ້ອງແບບວ່າ ເຮັດທຸກຢ່າງຕາມອຳເພີໃຈເລີຍ. ຄົນເຮົາເນາະ ມັນກໍບໍ່ແມ່ນຊິມີແຕ່ຄົນໄທ ໃນປະເທດໄທກໍຫັ້ນນະ ມີຫຼາຍໆປະເທດເນາະ. ແມ່ນ ທີ່ສາມາດຢູ່ທີ່ປະເທດໄທເນາະ. ແມ່ນ ມີຫຼາຍປະເທດ ແລະ ອີກທັງ ມັນກໍມີ ເຂົາເອີ້ນຫຍັງ ຄົນເຮົາ ປະເທດໜຶ່ງເນີ້ຍ ມັນກໍຕ້ອງມີຢູ່ແລ້ວຄົນທີ່ບໍ່ດີຫັ້ນນະ. ພຽງແຕ່ວ່າມັນຊິໜ້ອຍຊິຫຼາຍ ກໍຂຶ້ນຢູ່ກັບສຳນຶກຂອງ ສາມັນສຳນຶກຂອງຄົນຊາດນັ້ນໆຫັ້ນນະ. ແຕ່ສຳລັບປະເທດໄທກໍເອົາງ່າຍໆວ່າປອດໄພສຸດແຫຼະ. ປອດໄພທີ່ສຸດແລ້ວເນາະ. ແມ່ນ. ເພາະວ່າອັນນີ້ກາງຄືນນະພີ່ນ້ອງຄັບ ກາງຄືນກໍຖືວ່າເທົ່າກັບກາງເວັນເລີຍພີ່ນ້ອງ. ເພາະວ່າ ແມ່ນ. ຖ້າມັນມືດແຮງອີ່ຫຼີນີ້ ບ່າວຕາວັນກັບບ່າວແຈັບເອງກໍບໍ່ກ້າມາເນາະພີ່ນ້ອງຄັບ. ແມ່ນ. ບໍ່ກ້າມາກັນຖ້າມັນມືດນະ. ກໍຄືຕາມຖະໜົນຫົນທາງເນາະ ເອົາຕົງນັ້ນທີ່ມັນມືດນີ້ເພາະຫຍັງ ອັນນັ້ນຫົນທາງເພິ່ນຕັດສະພານ ເພິ່ນເຮັດມາໃໝ່ເດ້. ຕະກີ້ມີສະພານຕົງນັ້ນ ເພິ່ນກໍຊິມີໄຟກັນເດ້. ເນີ້ຍ ແຕ່ຕົງນີ້ເພິ່ນຕັດຟ້າ ນີ້ເພິ່ນກໍເລີຍປິດໄວ້ທາງນັ້ນ ເພາະວ່າຫຍັງ ເພິ່ນບໍ່ໄດ້ໃຊ້ເລີຍທາງນັ້ນ. ກໍ ຄືເພິ່ນເຮັດມາໃໝ່ເນາະ. ແມ່ນ ເພິ່ນເຮັດສະພານຕົງນີ້ຂຶ້ນມາໃໝ່. ຄືຕົງນີ້ມັນເປັນເຂດນອກນະ ເຂົ້າຈິງຄືລະຫວ່າງຕຳບົນລາດສະຫວາຍກັບບຶງຄຳພລ້ອຍນີ້ ມັນເຊື່ອມກັນ ມັນໃກ້ໆກັນ. ອັນເນີ້ຍມັນເຂດລອຍຕໍ່ເລີຍດ້ວຍຊ້ຳເນີ້ຍ ຕົງນີ້. ແມ່ນ ກໍຄືວ່າ ອັນນີ້ລາດສະຫວາຍນີ້ ຂະຫຍັບໄປນີ້ລາດສະຫວາຍ ແຕ່ຕົງນີ້ກໍຍັງຊິລາດສະຫວາຍຢູ່ນະ ແຕ່ອີກໜ້ອຍກໍໜ້າຊິບຶງຄຳພລ້ອຍແລ້ວ ອີກໜ້ອຍກໍຫັ້ນນະ. ແຕ່ກໍເປັນອຳເພີນອກແຫຼະ ຕາວັນ ບໍ່ແມ່ນອຳເພີທີ່ຢູ່ໃນໃກ້ໆກັບຕົວເມືອງເລີຍນະ. ເຖິງແນວໃດກໍໃນເລື່ອງຂອງຕຶກອາດຈະບໍ່ຫຼາຍນະ ແຕ່ຖະໜົນນີ້ບໍ່ແຕກຕ່າງ ຢາກບອກເລີຍ. ໂອ້ໂຫ ເນາະ ເຮົາຂີ່ມາຄືວ່າ ໂອ້ໂຫ ດີແຮງນະ. ດີ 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 ນ້ຳໄຫຼໄຟສະຫວ່າງ. ນ້ຳໄຫຼໄຟສະຫວ່າງ ນະຄັບ. ອັນນີ້ກໍຄືບ່າວຕາວັນກໍຈະກັບມາຖ່າຍເນາະ ກໍຄືວ່າໜຶ່ງເລີຍກໍຄືຄວາມສວຍງາມຂອງປະເທດໄທ ແລ້ວກໍຄວາມຈະເລີນນະຄັບ ຄວາມລວຍຂອງປະເທດໄທເນາະພີ່ນ້ອງເນາະ. ໜຶ່ງເລີຍຄືຄວາມປອດໄພນະພີ່ນ້ອງຄັບ. ແມ່ນ. ຖ່າຍໃຫ້ທຸກຄົນໄດ້ເບິ່ງເນາະພີ່ນ້ອງເນາະ. ຄລິບນີ້ກໍຊິມີປະມານນີ້ເນາະ ບ່າວແຈັບເນາະ. ຄັບ. ຂໍລາທຸກຄົນໄປກ່ອນນະຄັບ. ສະຫວັດດີຄັບ. ສະຫວັດດີຄັບ.